ໂຄງການປັບປຸງຊີວິດການເປັນຢູ່ ແລະ ປັບຕົວກັບການປ່ຽນແປງດິນຟ້າອາກາດ ຫຼື ປຊກ ສົ່ງເສີມການລ້ຽງລູກດ້ວຍນົມແມ່ພຽງຢ່າງດຽວ ຕັ້ງແຕ່ມື້ເກີດຫາ 6 ເດືອນ. ຫຼັງຈາກເດັກໄດ້ 6 ເດືອນ, ນົມແມ່ຈະເລີ່ມບໍ່ພຽງພໍກັບຄວາມຕ້ອງການຂອງເດັກນ້ອຍ, ເພາະຮ່າງກາຍເດັກນ້ອຍຈະເລີ່ມໃຫຍ່ຂຶ້ນ ແລະ ນົມແມ່ກໍເລີ່ມຫຼຸດປະລິມານ ແລະ ຄຸນນະພາບລົງ. ໃນຈຸດນີ້, ການໃຫ້ອາຫານເສີມສຳລັບເດັກນ້ອຍ ຈຶ່ງເປັນສິ່ງສຳຄັນທີ່ຈະເຮັດໃຫ້ເດັກນ້ອຍໄດ້ຮັບສານອາຫານທີ່ຄົບຖ້ວນຕາມຄວາມຕ້ອງການຂອງເດັກ. ໃນຄວາມເປັນຈິງ, ອາຫານເສີມສຳລັບເດັກນີ້ນະ, ເຮົາແມ່ນແນະນຳໃຫ້ເດັກນ້ອຍພາຍຫຼັງທີ່ອາຍຸ 6 ເດືອນຂຶ້ນໄປເນາະ, ໝາຍຄວາມວ່າແຕ່ມື້ເກີດຈົນຮອດ 6 ເດືອນ ເຂົາເຈົ້າຈະລ້ຽງລູກດ້ວຍນົມແມ່ພຽງຢ່າງດຽວເທົ່ານັ້ນ. ແຕ່ພາຍຫຼັງ 6 ເດືອນນີ້ ເຮົາຈຳເປັນຕ້ອງໄດ້ໃຫ້ອາຫານເສີມ, ເພາະວ່າຢູ່ໃນພາກທິດສະດີຂອງພວກເຮົາເວົ້າເລື່ອງໂພຊະນາການເນາະ, ເດັກນ້ອຍອາຍຸຕ່ຳກ່ອນ 6 ເດືອນ ຈະບໍ່ອະນຸຍາດໃຫ້ກິນອາຫານໃດທັງນັ້ນເນາະ, ໃຫ້ກິນແຕ່ນົມແມ່ພຽງຢ່າງດຽວ ຖືວ່າພຽງພໍ. ເພາະວ່ານົມແມ່ຫັ້ນມັນມີຄຸນຄ່າທາງດ້ານໂພຊະນາການຄົບເຊັດລະ, ບໍ່ຈຳເປັນຈະຕ້ອງມາເອົາອາຫານຫຍັງ, ເພາະວ່າກະເພາະເດັກມັນນ້ອຍໆເນາະ, ມັນດັ່ງກິນແຕ່ນົມແມ່ກໍພໍ. ຄຸນນະພາບຂອງນົມແມ່ຕອນ 6 ເດືອນຖືວ່າບໍ່ໄດ້ລະ, ຫຼຸດຜ່ອນລະ, ດັ່ງນັ້ນມັນຈະຕ້ອງກິນອາຫານເສີມເຂົ້າໄປ. ຂັ້ນຕອນການເຮັດຜົງເຂົ້າ. ຂັ້ນຕອນທີ 1 ຜົງເຂົ້າແມ່ນສາມາດໃຊ້ໄດ້ທັງເຂົ້າເຈົ້າ ແລະ ເຂົ້າໜຽວ. ຖ້າເປັນເຂົ້າເຈົ້າແມ່ນລ້າງໃຫ້ສະອາດ ແລະ ເຂົ້າໜຽວແມ່ນໝ່າເຂົ້າໜຶ່ງຄືນ. ຂັ້ນຕອນທີ 2 ນຳເຂົ້າມາປະໃຫ້ສະເດັດນ້ຳປະມານ 5 ຫາ 10 ນາທີ. ຂັ້ນຕອນທີ 3 ນຳເຂົ້າມາຂົ້ວໄຟອ່ອນຫາກາງ ປະມານ 30 ນາທີ. ສັງເກດເຂົ້າປ່ຽນຈາກສີຂາວເປັນສີເຫຼືອງ ຖືວ່າໃຊ້ໄດ້. ຄວນລະວັງບໍ່ໃຫ້ປ່ຽນເປັນສີດຳ ແລ້ວພັກເຂົ້າໄວ້ໃຫ້ເຢັນ. ຂັ້ນຕອນທີ 4 ຫຼັງຈາກເຂົ້າເຢັນແລ້ວ, ນຳມາບົດ ຫຼື ປັ່ນໃຫ້ລະອຽດ, ແລ້ວໃຊ້ແນວຮ່ອນເພື່ອແຍກເຂົ້າທີ່ຍັງບໍ່ລະອຽດອອກ. ຖືວ່າສຳເລັດການເຮັດຜົງເຂົ້າ. ການເກັບຮັກສາ, ນຳຜົງເຂົ້າທີ່ບົດລະອຽດດີແລ້ວ ໃສ່ກັບແກ້ວ ຫຼື ກັບຢາງທີ່ມີຝາປິດ ເພື່ອບໍ່ໃຫ້ອາກາດເຂົ້າ, ແລ້ວເກັບຮັກສາໃນຕູ້ທຳມະດາ ຫຼື ຕູ້ເຢັນກໍໄດ້. ຖ້າເກັບໄວ້ຕູ້ທຳມະດາຈະຮັກສາໄດ້ 2 ອາທິດ, ຖ້າຕູ້ເຢັນໄດ້ 1 ເດືອນ. ຂັ້ນຕອນໃນການເຮັດຜົງຖົ່ວຂຽວ. ຂັ້ນຕອນທີ 1 ລ້າງຖົ່ວຂຽວໃຫ້ສະອາດ ແລ້ວປະໃຫ້ສະເດັດນ້ຳປະມານ 5 ຫາ 10 ນາທີ. ຂັ້ນຕອນທີ 2 ຂົ້ວດ້ວຍໄຟອ່ອນຫາກາງ ປະມານ 15 ຫາ 20 ນາທີ, ແລ້ວສັງເກດຖົ່ວຂຽວຈາກສີຂຽວອ່ອນເປັນສີຂຽວເຂັ້ມ ຖືວ່າໃຊ້ໄດ້ແລ້ວ, ນຳມາພັກໃຫ້ເຢັນ. ຂັ້ນຕອນທີ 3 ຫຼັງຈາກຖົ່ວຂຽວເຢັນແລ້ວ, ນຳມາບົດ ຫຼື ປັ່ນໃຫ້ລະອຽດ, ແລ້ວໃຊ້ແນວຮ່ອນເພື່ອແຍກຖົ່ວຂຽວທີ່ບໍ່ລະອຽດອອກ. ຖືວ່າສຳເລັດການເຮັດຜົງຖົ່ວຂຽວ. ການເກັບຮັກສາ ແລະ ໄລຍະເວລາແມ່ນແບບດຽວກັບຜົງເຂົ້າ. ຂັ້ນຕອນການເຮັດຜົງປາ. ຂັ້ນຕອນທີ 1 ຜົງປາ ແມ່ນແນະນຳໃຫ້ໃຊ້ປານ້ອຍ, ໂດຍສະເພາະປາແກ້ວ ຫຼື ປານ້ອຍຕາມທຳມະຊາດກໍໄດ້. ນຳປາມາຄົວເອົາໄສ້ປາອອກ ແລະ ເຄື່ອງໃນອອກ ແລ້ວລ້າງໃຫ້ສະອາດ. ຂັ້ນຕອນທີ 2 ນຳປາໄປຕາກແດດ 1 ຫາ 2 ແດດ ຫຼື ຍ່າງໃສ່ຫິ້ງໄຟກໍໄດ້. ຫຼັງຈາກນັ້ນລ້າງປາດ້ວຍນ້ຳສະອາດ ແລ້ວປະໃຫ້ສະເດັດນ້ຳປະມານ 5 ຫາ 10 ນາທີ. ຂັ້ນຕອນທີ 3 ຂົ້ວປາດ້ວຍໄຟອ່ອນຫາກາງປະມານ 30 ນາທີ. ສັງເກດສີຂອງປາກາຍເປັນສີເຫຼືອງງາມ ຫຼື ສາມາດຊິມ ຫຼື ກິນປາທີ່ເຮົາຂົ້ວວ່າກອບບໍ່. ຖ້າກອບຖືວ່າເປັນອັນໃຊ້ໄດ້ ແລ້ວນຳມາພັກໃຫ້ເຢັນ. ຂັ້ນຕອນທີ 4 ຫຼັງຈາກປາຂົ້ວເຢັນແລ້ວ ນຳມາບົດ ຫຼື ປັ່ນໃຫ້ລະອຽດ ແລ້ວໃຊ້ແນວຮ່ອນເພື່ອແຍກປາທີ່ບົດບໍ່ລະອຽດອອກ. ຖືວ່າສຳເລັດການເຮັດຜົງປາ. ຂັ້ນຕອນການເຮັດຜົງຜັກ ແມ່ນສາມາດເຮັດໄດ້ຫຼາກຫຼາຍຊະນິດຜັກ, ໂດຍສະເພາະຜັກໃບທີ່ມີສີຂຽວ ແລະ ຕ້ອງໃຊ້ສະເພາະໃບຜັກ, ເຊິ່ງຜັກທາງໂຄງການແນະນຳແມ່ນ ຜັກອີຫຸ່ມ, ຜັກແປ້ງນົວ, ຜັກຕຳນິນ ແລະ ຜັກກາດໃບຂຽວ. ຂັ້ນຕອນທີ 1 ລ້າງຜັກໃຫ້ສະອາດ ແລ້ວນຳຜັກມາຕາກແດດປະມານ 3 ຫາ 4 ຊົ່ວໂມງ ຫຼື ປີ້ງໃຫ້ຜັກໝາດພໍປະມານ. ຂັ້ນຕອນທີ 2 ນຳຜັກທີ່ແຫ້ງດີແລ້ວມາຂົ້ວໄຟອ່ອນປະມານ 20 ນາທີ, ຫ້າມບໍ່ໃຫ້ໄໝ້, ແລ້ວປະໄວ້ໃຫ້ເຢັນດີ, ຖືວ່າເປັນອັນໃຊ້ໄດ້. ຂັ້ນຕອນທີ 3 ນຳຜັກທີ່ຂົ້ວແລ້ວມາບົດຮ່ອນ ເອົາແຕ່ຜັກທີ່ລະອຽດດີ, ນຳໃສ່ເກັບຮັກສາໃສ່ກັບທີ່ມີຝາປິດ, ຖືວ່າເປັນອັນສຳເລັດ, ແລ້ວເກັບຮັກສາໄວ້ໃນຕູ້ເຢັນ. ຖ້າເກັບໄວ້ຕູ້ທຳມະດາຮັກສາໄດ້ 2 ອາທິດ ແລະ ຕູ້ເຢັນໄດ້ 1 ເດືອນ. ກໍລະນີທີ່ເຮົາບໍ່ມີທັງໄຂ່ ບໍ່ມີທັງຜັກ ບໍ່ມີທັງໄຂ່ ບໍ່ມີທັງຊີ້ນຫັ້ນນະ ຫຼືວ່າບໍ່ມີປາ ເຮົາກໍປະສົມໝາກຖົ່ວຂຽວ ເຮົາຜົງເຂົ້າປະສົມໝາກຖົ່ວຂຽວ ແລ້ວກໍປະສົມອັນຝຸ່ນຂອງຜັກ ແລ້ວກໍເອົານ້ຳມັນໃສ່ ແລ້ວກໍຄົນໆໃຫ້ເດັກນ້ອຍກິນ. ອັນນີ້ແມ່ນຜົງອັນສູດເຄັມ. ສູດເຄັມ. ສູດຫວານນີ້ເນາະ ມັນຈະມີຜົງເຂົ້າ ແລ້ວກໍຜົງໝາກຖົ່ວຂຽວ ແລ້ວກໍມີກ້ວຍນ້ຳວ້າສຸກເນາະ ຕ້ອງແມ່ນສຸກ ມັນຈຶ່ງຫວານເດ້ເນາະ. ມາແລ້ວກໍມາປົນໃຫ້ອັນເດັກນ້ອຍກິນເນາະ. ສຳລັບໝາກໄມ້ເຮົາ ເຮົາບໍ່ລິມິດປານໃດ ຈົນກວ່າຄົນເບິ່ງວ່າມັນຫວານມັນແຊບ ແລ້ວກໍຖືວ່າຜ່ານເນາະ. ແລ້ວເຮົາຈະໃສ່ອັນຜົງໝາກຖົ່ວຫັ້ນສາມບ່ວງ ເພື່ອວ່າຫຍັງ ເຖິງວ່າມັນຈະແມ່ນສູດຫວານກໍຢ່າ ແຕ່ວ່າມັນກໍຍັງມີໂປຣຕີອິນ ມັນໄດ້ຮັບໂປຣຕີອິນຈາກໝາກຖົ່ວ. ໄປຄຽງຄູ່ກັນກັບຜົງອາຫານສຳລັບເດັກ, ໂຄງການຍັງໄດ້ສົ່ງເສີມອາຫານສຳລັບແມ່ ໂດຍການກິນອາຫານທີ່ມີໃນທ້ອງຖິ່ນ ເຊັ່ນ ຜັກໃບຂຽວ, ງາ, ໄຂ່, ປາຕ່າງໆ, ໝາກປີ ເປັນຕົ້ນ. ນອກຈາກນັ້ນ, ຜົງອາຫານເສີມຍັງສາມາດນຳມາປະສົມອາຫານໃຫ້ແມ່ໄດ້ນຳອີກ ເພື່ອເຮັດໃຫ້ແມ່ໄດ້ຮັບສານອາຫານທີ່ຄົບຖ້ວນ ແລະ ພຽງພໍຕໍ່ຮ່າງກາຍແມ່ເອງ, ເຮັດໃຫ້ແມ່ມີນ້ຳນົມທີ່ມີຄຸນນະພາບ ແລະ ພຽງພໍສຳລັບເດັກນ້ອຍໄດ້ນຳອີກ. ຜົງອາຫານເສີມແມ່ນມີປະໂຫຍດຫຼາຍສຳລັບແມ່ ແລະ ເດັກນ້ອຍ, ເຮັດໃຫ້ແມ່ປະຢັດເວລາໃນການເຮັດອາຫານໃຫ້ລູກນ້ອຍ ແລະ ຍັງສາມາດເກັບຮັກສາໄວ້ໄດ້ດົນ. ຫວັງຢ່າງຍິ່ງວ່າແມ່ໆທຸກຄົນຈະນຳໃຊ້ຄວາມຮູ້ໃນວິດີໂອນີ້ໄປນຳໃຊ້ໃຫ້ເກີດປະໂຫຍດພາຍໃນຄອບຄົວທຸກທ່ານ.